ໂອເຄທຸກຄົນເນາະ ຕອນນີ້ເຮົາຈະມາ ຊິມາເຍີ້ຍແຟນບອນລິເວີພູເນາະ. ໂອເຄ ຕອນນີ້ຮູ້ສຶກວ່າລິເວີພູນີ້ຕົກຕ່ຳຫຼາຍແລ້ວເນາະ ແລ້ວເຮົາຈະເບິ່ງວ່າມີຄວາມຮູ້ສຶກຈັ່ງໃດສຳລັບແຟນລິເວີພູເນາະ ວ່າເຂົາຈະມີປະຕິກິລິຍາຈັ່ງໃດ ເນື່ອງຈາກວ່າລິເວີພູຕອນນີ້ມັນຍ່ຳແຍ່ກັນແລ້ວນະ. ນີ້ໆໆ ຄົນນີ້ແຫຼະທີ່ວ່າແຟນບອນລິເວີພູຂອງແທ້ນະ. ໂອ້ຍ ເປັນໃດໝໍ? ເປັນຈັ່ງໃດບັກຫຳນ້ອຍ? ລິເວີພູຊ່ວງນີ້ນີ້ຕົກຕ່ຳຫຼາຍແລ້ວນີ້ ເປັນຈັ່ງໃດ? ສູຢ່າເດີ ສູຢ່າມາເຍີ້ຍບໍ່ໄດ້ເດີ ຂ້ອຍຊິບອກ. ອ້າຍ ບໍ່ເຍີ້ຍຈັ່ງໃດ ລິເວີພູມັນແບບ ໂອ້ຍ ສູເຊຍແມນຢູກໍເຊຍໄປ ສູຢ່າເຍີ້ຍບໍ່ໄດ້ ກູເລີກຄົບສູເປັນໝູ່ແທ້. ໂອ້ຍ ຕາຍແລ້ວ ເບິ່ງປາກກູເດີ ຖ້າຍັງບໍ່ເຊົາເຍີ້ຍ ກູເລີກຄົບສູ. ຕອນນີ້ມັນຊິຕາຍແລ້ວ ດົມຢາ. ໂອ້ ນີ້ຄືຄວາມຮູ້ສຶກຂອງແຟນລິເວີພູເນາະທຸກຄົນ.